ຖະໜົນເສັ້ນທີ່ຍາວທີ່ສຸດໃນປະເທດລາວແມ່ນເສັ້ນໃດ? ປະເທດລາວເຮົາກໍມີຖະໜົນກໍຄືເປັນທາງເລກ 8 ເລກ 9 ທາງເລກ 10 ທາງເລກທີ 11 12 13 ວ່າໄປເນາະ. ແຕ່ຖ້າປຽບເຊີປະເທດໄທກໍຄື ປະເທດໄທກໍຄືເສັ້ນບາງນາແບບນີ້ນະ. ແຕ່ບ້ານເຮົາຊິເປັນ 10 11 12 ເນີ້ຍ ທາງທີ່ ແຕ່ເຂົານັ້ນຊິເປັນຖະໜົນບາງນາ ຕາດ ຫຼືວ່າຖະໜົນສຸຂຸມວິດ ແບບນີ້ນະ ຊິຕ່າງກັນແບບນີ້. ບ້ານເຮົາຊິເອີ້ນເປັນໝາຍເລກນັ້ນໝາຍເລກນີ້. ແຕ່ວ່າເສັ້ນທີ່ຍາວທີ່ສຸດແມ່ນເສັ້ນບ້ານເຮົາເນາະ ປະເທດລາວ. ຖະໜົນທີ່ຍາວທີ່ສຸດແມ່ນ ບ້ານເຮົາບໍ່ເອີ້ນຖະໜົນ ເຂົາເອີ້ນທາງເນາະ ທາງເລກທີ 13 ກໍຄືແຕ່ກີ້ເນາະ ແຕ່ຢູ່ບ້ານກໍເຫັນເນາະ ເຮົາກໍເຫັນວ່າ ເຮົາຈຳໄດ້ຢູ່ແລ້ວ ແຖວບ້ານເຮົາ ທາງເລກທີ 13 ແມ່ນບໍ່? ບັດນີ້ໄປວຽງກໍຍັງເຫັນທາງເລກທີ 13 ຄືກັນ. ເອົ້າ ຢູ່ສະຫວັນກໍທາງເລກທີ 13 ໄປຮອດວຽງກໍຍັງທາງເລກທີ 13 ຄືກັນ. ພວກກໍເລີຍສົງໄສຕັ້ງແຕ່ມື້ໄປວຽງມື້ນັ້ນ ວ່າຈະອອກໄປຫາໝູ່ນະ ໝູ່ໂທນັດໄປ ວ່າຈະອອກໄປຫາໝູ່ ກໍເຫັນນັ້ນປ້າຍທາງນະ ປຶບ ທາງເລກທີ 13 ຄືກັນກັບຢູ່ສະຫວັນຂ້າງໃນ ແບບດຽວກັນເລີຍ. ກໍເລີຍໄປຫາຄົ້ນທົ່ວທີບທົ່ວແດນ ສະມາປິອຸປຶກ ສົງໄສຕັ້ງແຕ່ມື້ນັ້ນ. ແລ້ວມັນໄດ້ມີ ຂ້ອຍເບິ່ງຢູທູບ ມີຢູທູບເບີຄົນໃຕ້ນີ້ແຫຼະ ຄົນໃຕ້ສາລະວັນ ຫຼື ອັດຕະປື ບໍ່ຮູ້. ມັນເຫັນປ້າຍທາງພໍດີ ມັນຖ່າຍ ມັນຍ່າງໄປນະ ທາງເລກທີ 13 ຄືກັນ. ເອົາເລີຍ ຂ້ອຍກໍເລີຍງົງວ່າ ຫຼືທາງເລກທີ 13 ມັນຢູ່ໃຕ້ກໍທາງເລກທີ 13 ຄືເກົ່າ ສະຫວັນກໍທາງເລກທີ 13 ຄືເກົ່າ ຢູ່ວຽງກໍທາງເລກທີ 13 ອີກ. ກໍເລີຍໄປຄົ້ນໄປຄົ້ນມາເບິ່ງເດີ ທີ່ແທ້ແລ້ວທາງເລກທີ 13 ນີ້ມັນເລີ່ມຕັ້ງແຕ່ພຸ້ນ ຕັ້ງແຕ່ຊາຍແດນຈີນ ຊາຍແດນຈີນ ຕັ້ງແຕ່ບໍ່ເຕັນ ມາຫຼວງນ້ຳທາ ອຸດົມໄຊ ຫຼວງພະບາງ ກະຂຶ້ນມາວຽງ ບໍລິຄຳໄຊ ຄຳມ່ວນ ສະຫວັນນະເຂດ ສາລະວັນ ປາກເຊ ຈົນຮອດຊາຍແດນມຽນມາ. ໃນແຜນທີ່ນະ ມັນຍິ່ງຍາວໄປເລີຍ ຕັ້ງແຕ່ຈີນລົງມາໃຕ້ ຕັ້ງແຕ່ເໜືອລົງມາໃຕ້ພີ້ເລີຍ ຄືຍາວທີ່ສຸດເລີຍໃນປະເທດລາວ ທາງເລກທີ 13 ຕັ້ງແຕ່ຊາຍແດນຈີນມາຮອດຊາຍແດນມຽນມາໃຕ້ ທາງເລກທີ 13 ຍາວມາເລີຍເນາະ. ແລ້ວກະມີທາງເລກ ທາງອັນໝາຍເລກຕ່າງໆນະ ຂັ້ນ ແບບຄ້າຍໆກັບວ່າໂຕນີ້ ເລກທີ 13 ນີ້ເປັນກະດູກສັນຫຼັງນະ ແລ້ວກະທາງເລກທີຕ່າງໆກະຂັ້ນ ແບບຄ້າຍໆກັບເປັນກະດູກຂ້າງ. ຄວາມຍາວຂອງຖະໜົນເສັ້ນນີ້ກໍຄືປະມານ 1,400 ກິໂລແມັດ 1,400 ນີ້ລະມັ້ງ ຄືຊິແມ່ນປະມານນີ້ ເຫັນຄ່າວໆໃນແຜນທີ່ ຈັກແມ່ນຈັກບໍ່ເດ້ ຈັກຖືກຈັກບໍ່ ປະມານນັ້ນແຫຼະ. ຜ່ານສະໜາມບິນ ຜ່ານເດີ່ນຍົນນະນະ ສະໜາມບິນນານາຊາດ ຫຼວງພະບາງ ວຽງຈັນ ແລ້ວກະສະໜາມບິນປາກເຊ. ນັ້ນແຫຼະ ຈຸດແລກເລີ່ມທີ່ຂ້ອຍສົງໄສທີ່ວ່າເຫັນທາງເລກທີ 13 ນີ້ກໍຄືຢູ່ບ້ານ ຢູ່ສະຫວັນເນາະ ກໍທາງເລກທີ 13. ບັດບັງເອີນມື້ນັ້ນໄປວຽງ ເຫັນອີກ ກໍຄືມື້ໄປເຮັດບັດນະມື້ນັ້ນນະ ຢູ່ວຽງ ເຫັນທາງເລກທີ 13 ອີກ ຂ້ອຍກໍເລີ່ມງົງຕັ້ງແຕ່ມື້ນັ້ນແຫຼະ ແມ່ນບໍ່? ບັດນີ້ມາເບິ່ງຢູທູບ ພໍດີເບິ່ງຢູທູບຫັ້ນນະ ເປັນຢູທູບເບີຄົນໃຕ້ ເຫັນທາງເລກທີ 13 ອີກຢູ່ໃຕ້ ກໍເລີຍງົງວ່າ ເປີ ທາງເສັ້ນດຽວ 13 ໝົດປະເທດບໍ່ ຄິດວ່ານະ. ໃຕ້ກໍມີ ວຽງຈັນພຸ້ນກໍມີ ຢູ່ກາງໆ ຄືສະຫວັນນະເຂດ ກໍບ້ານຂ້ອຍກໍທາງເລກທີ 13 ກໍເລີຍສົງໄສ ກໍເລີຍໄປຄົ້ນຫາ ໄປເສີດເບິ່ງໃນເນັດໃນອັນນັ້ນ ກໍເລີຍເຫັນຂໍ້ມູນວ່າ ໄດ້ຂໍ້ມູນໂຕນີ້ມາ ເບິ່ງທາງເລກທີ 13 ມັນເລີ່ມຕົ້ນຕັ້ງແຕ່ຈີນມາສຸດໃຕ້ນະ ກໍເລີຍວ່າ ກໍເລີຍມາແຊກັນເນາະ ມາເວົ້າສູ່ກັນຟັງວ່າ ທາງເສັ້ນນີ້ແຫຼະ ທາງເລກທີ 13 ນີ້ໜ້າຈະຍາວທີ່ສຸດແລ້ວໃນລາວ. ເອົາລະ ຖ້າຂ້ອຍເຫັນຂໍ້ມູນເລີ ຫຼືວ່າອັນເລີທີ່ວ່າໜ້າຈະມີປະໂຫຍດ ຫຼືວ່າດີໆ ຂ້ອຍກໍຊິເອົາມາອັດເປັນຄລິບມານຳສະເໜີໃຫ້ທຸກຄົນເບິ່ງ. ສຳລັບຄົນທີ່ເບິ່ງຄລິບນີ້ຈົນຈົບ ແລ້ວກໍເຫັນວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ກົດຕິດຕາມເພື່ອຊ່ອງຂ້ອຍແດ່ເດີ້.